ເອົາ ສະບາຍດີທຸກຄົນ, ມື້ນີ້ກໍເປັນການແຂ່ງຂັນຊິງຂັນເຈົ້າແຂວງ ແຂວງເຊກອງເນາະ, ເປັນລຸ້ນມັດທະຍົມສຶກສາພີ່ນ້ອງ. ຈົບ 90 ນາທີເນາະ, ສະເໝີກັນໄປ 0-0 ລະຫວ່າງ ມຊ ແຂວງ ພົບກັບ ມຊ ດອນຈັນ. ສຳລັບ ມຊ ແຂວງນີ້ຈະໃສ່ຊຸດສີດຳເນາະພີ່ນ້ອງ, ສ່ວນ ມຊ ດອນຈັນໃສ່ຊຸດສີທະເລ. ຍິງໄປລູກນີ້ຮຽບຮ້ອຍເນາະ, ສຳລັບ ມຊ ດອນຈັນເນາະ, ກອງເຊຍເຮກັນເລີຍ. ມາ ຍິງສຽບມຸມອີ່ຫຼີລູກນີ້, ໂອ້ຍ ຖືວ່າຍິງຄົມຫຼາຍເນາະ. ເສື້ອສີນ້ຳເງິນເນາະ ເປັນທາງ ມຊ ແຂວງ ຄົນທຳອິດ. ຍິງເຂົ້າຫຼືບໍ່? ເນັ້ນໄປທີ່ສາມຫຼ່ຽມໄປລູກນີ້ ຮຽບຮ້ອຍເລີຍພີ່ນ້ອງ. ເຄົາລົບທຸງຊາດແລ້ວວ່າ ຍິງເນັ້ນດີເນາະ, ໄວລຸ້ນໄວໜຸ່ມເນາະ, ຖືວ່າທັກສະດີ. ມາເບິ່ງ ມຊ ດອນຈັນ ຄົນທີສອງ ໄປທີ່ມຸມເດີມເນາະ, ຮຽບຮ້ອຍພີ່ນ້ອງ. ໂອ້ຍ ສຸດຍອດຫຼາຍເນາະ, ການຍິງແຕ່ລະຄົນຖືວ່າບໍ່ທຳມະດາອີ່ຫຼີ. ມາເບິ່ງຜູ້ຫຼິ້ນຄົນທີສອງຂອງ ມຊ ແຂວງເນາະ ຈະຍິງເຂົ້າຫຼືບໍ່? ຕອນນີ້ກະກຳລັງຍ່າງໄປເນາະ, ຍິງລູກນີ້ຮຽບຮ້ອຍພີ່ນ້ອງ. ວ່າຈັ່ງໃດ ວ່າຈັ່ງໃດ ກອງເຊຍເພິ່ນວ່າ. ໂອ້ຍ ກອງເຊຍກະມາຫຼາຍພໍສົມຄວນເນາະ, ເປັນນັດທີ່ວ່າຮອບຮອງເນາະ. ຖ້າຫາກໃຜຊະນະລູກນີ້ກະຖືວ່າເຂົ້າຮອບຊິງເນາະພີ່ນ້ອງ. ມຊ ດອນຈັນ ຄົນທີສາມຍິງເຂົ້າໄປແລ້ວເນາະ. ມາເບິ່ງ ມຊ ແຂວງ ຄົນທີສາມເຂົ້າຫຼືບໍ່? ຮຽບຮ້ອຍອີກແລ້ວພີ່ນ້ອງ, ດີໃຈກັນເລີຍເນາະ. ຍັງຖືວ່າຍັງກິນກັນບໍ່ລົງອີ່ຫຼີ, ຍິງຕ່າງຍິງຄົມເນາະ ທັງສອງທີມ. ມາເບິ່ງ ມຊ ດອນຈັນ ຍິງໄປລູກນີ້ນິ່ມໆ, ນັກຮັບຢືນຄາຕາຍເນາະພີ່ນ້ອງ. ໝາຍເລກ 20 ເພິ່ນວ່າ ສຸດຍອດຫຼາຍເນາະ. ມາເບິ່ງທາງຄົນທີສີ່ຂອງ ມຊ ແຂວງ ຍິງໄປລູກນີ້ ເອົ້າ ຕຳຄານພີ່ນ້ອງ. ໂອ້ຍ ໜ້າເສຍດາຍເນາະ. ໂອ້ຍ ກອງເຊຍທາງ ມຊ ດອນຈັນ ເຮເຕັ້ນກັນຢ່າງໃຫຍ່ເລີຍເນາະ, ເພາະວ່າມີລຸ້ນເລີຍເນາະ. ຖ້າວ່າເຂົ້າລູກນີ້ຖືວ່າປິດສາກແລ້ວເນາະພີ່ນ້ອງເນາະ. ເບິ່ງກອງເຊຍເພິ່ນເຮເນາະ, ພຸ້ນນະ ກອດກັນ. ຖ້າວ່າທາງ ມຊ ດອນຈັນ ຄົນສຸດທ້າຍເນາະ ຍິງເຂົ້າຖືວ່າຈົບເລີຍເນາະ, ເຂົ້າໄປຊິງກັບ ມຊ ກະປືເລີຍເນາະ. ມາ ຄົນສຸດທ້າຍຈະເຮັດໄດ້ຫຼືບໍ່? ກຳມະການເປົ່າແລ້ວ ຍິງລູກນີ້ຮຽບຮ້ອຍ. ມຊ ດອນຈັນ ເອົາຊະນະຈຸດໂທດ ມຊ ແຂວງໄປໄດ້ເນາະ ດ້ວຍສະກໍ 5 ຕໍ່ 3 ເນາະພີ່ນ້ອງ. ໂຄ້ຊເພິ່ນເນາະ ໃສ່ເສື້ອສີຂາວນີ້. ໂອ້ຍ ກອດກັນແກ້ເສື້ອຢ່າງໃຫຍ່ເນາະພີ່ນ້ອງ. ມຊ ດອນຈັນ ເຮແລ້ວເນາະ, ເຂົ້າຊິງຄັ້ງແລກປະຫວັດຕິສາດເນາະ ການຄ້າແຂ່ງບານເຕະລະດັບແຂວງພີ່ນ້ອງ. ສຳລັບທີມຍິງຂອງ ມຊ ດອນຈັນ ກໍເຂົ້າຊິງຄືກັນເນາະ, ພົບ ມຊ ແຂວງເນາະ. ຖືວ່າໂຫດເນາະ, ມຊ ດອນຈັນ ມາແຮງອີ່ຫຼີປີນີ້ເນາະ. ພຸ້ນໆ ຜູ້ນີ້ນີ້ ໃຜວ່າໜ້າຄຸ້ນໆເນາະ, ດີໃຈນຳໝູ່ ເປັນສິດເກົ່າຂອງ ມຊ ດອນຈັນ ເນາະພີ່ນ້ອງ. ຜູ້ຕັດສິນແຈກບັດເຫຼືອງເນາະ, ສຳລັບຜູ້ທີ່ແກ້ເສື້ອກະຍິນດີນຳເນາະ. ຂໍຂອບໃຈສຳລັບທຸກຄົນເດີ.